ອິນໂດເນເຊຍ ບຸກຈັບເຄືອຂ່າຍພະນັນອອນລາຍ ຄົນຕ່າງປະເທດ 321 ຄົນ, ມີຄົນລາວ 11 ຄົນ. ສຳນັກຂ່າວຕ່າງປະເທດ CNA ລາຍງານວ່າ ວັນທີ 19 ພຶດສະພາ 2026 ຜ່ານມານີ້, ທາງການອິນໂດເນເຊຍໄດ້ເປີດປະຕິບັດການກວາດລ້າງອາຊະຍາກຳຂ້າມຊາດຄັ້ງໃຫຍ່ ດ້ວຍການບຸກເຂົ້າມ້າງເຄືອຂ່າຍພະນັນອອນລາຍຜິດກົດໝາຍຢູ່ກາງນະຄອນຫຼວງຈາກາຕາ, ເຊິ່ງສາມາດຈັບກຸມຊາວຕ່າງຊາດໄດ້ທັງໝົດ 321 ຄົນ ທີ່ລັກລອບເປີດຖານປະຕິບັດການຢູ່ພາຍໃຕ້ຕຶກອາຄານແຫ່ງໜຶ່ງ. ເຈົ້າໜ້າທີ່ໜ່ວຍສືບສວນອາຊະຍາກຳຕຳຫຼວດອິນໂດເນເຊຍໄດ້ເປີດເຜີຍວ່າ ໃນຈຳນວນຜູ້ຖືກຈັບທັງໝົດ 321 ຄົນນັ້ນ ປະກອບມີຫຼາຍສັນຊາດ, ໂດຍສ່ວນໃຫຍ່ແມ່ນຊາວຫວຽດນາມ 228 ຄົນ, ຈີນ 57 ຄົນ, ມຽນມາ 13 ຄົນ, ລາວ 11 ຄົນ, ໄທ 5 ຄົນ ແລະ ກຳປູເຈຍ 3 ຄົນ. ຈາກການສອບສວນເບື້ອງຕົ້ນພົບວ່າ ເຄືອຂ່າຍດັ່ງກ່າວໄດ້ລັກລອບເປີດດຳເນີນການມາໄດ້ປະມານ 2 ເດືອນ, ໂດຍເນັ້ນໃສ່ກຸ່ມລູກຄ້າຕ່າງປະເທດເປັນຫຼັກ. ດ້ານເຈົ້າໜ້າທີ່ອົງການຕຳຫຼວດສາກົນປະຈຳອິນໂດເນເຊຍລະບຸວ່າ ປັດຈຸບັນພົບເຫັນທ່າອ່ຽງທີ່ມີກຸ່ມມາເຟຍ ຫຼື ເຄືອຂ່າຍພະນັນອອນລາຍຂ້າມຊາດ ເລີ່ມມີການຍ້າຍຖານປະຕິບັດການຈາກບັນດາເມືອງຕ່າງໆໃນກຳປູເຈຍ ເຂົ້າມາຕັ້ງຮາກຖານໃນອິນໂດເນເຊຍຫຼາຍຂຶ້ນ ເພື່ອຫຼົບຫຼີກການກວາດລ້າງຂອງເຈົ້າໜ້າທີ່. ເຊິ່ງກ່ອນໜ້ານີ້ ເຈົ້າໜ້າທີ່ກວດຄົນເຂົ້າເມືອງອິນໂດເນເຊຍ ຍັງສາມາດຈັບກຸມຊາວຕ່າງຊາດໄດ້ອີກ 210 ຄົນ ຢູ່ບໍລິເວນເກາະບາຕຳ ໃກ້ກັບສິງກະໂປ ໃນຄະດີຫຼອກລວງການລົງທຶນອອນລາຍຂ້າມຊາດເຊັ່ນກັນ. ປັດຈຸບັນ, ຜູ້ຖືກຫາທັງໝົດ ລວມທັງຄົນລາວ 11 ຄົນ ແມ່ນຢູ່ພາຍໃຕ້ການຄວບຄຸມຕົວຂອງທາງການອິນໂດເນເຊຍ ເພື່ອດຳເນີນຄະດີຕາມລະບຽບກົດໝາຍ ແລະ ປະສານງານກັບສະຖານທູດແຕ່ລະປະເທດໃນຂັ້ນຕອນຕໍ່ໄປ.